ພວກເຈົ້າ ເມື່ອວານນີ້ເຫັນແລ້ວຫວາ ຄລິບທີ່ເຂົາເຈົ້າໄປຮັບລູກຢູ່ປະຕູໄຊນະ ເຫັນແລ້ວຫວາ? ຄັນຍັງບໍ່ເຫັນ ດຽວຊິເອົາລົງໃຫ້ເບິ່ງ. ເມື່ອວານນີ້ຂ້ອຍລະໄຖຕິກຕັອກເນາະ ເລື່ອນໄປເລື່ອນໄປ ໄປເບິ່ງເຫັນຄລິບນີ້ຄລິບໜຶ່ງ ຈອດລົດຖ້າເອົາລູກຢູ່ໜ້າປະຕູໄຊ ຢູ່ແຖວປະຕູໄຊໂຮງຮຽນ ຈອດຢູ່ກາງທາງພຸ້ນ ລົດຊິໄປຊິມາກໍຍາກ ຄົນບໍ່ຮູ້ຈັກໄປໃສ ບໍ່ມີການເລື່ອນລົດ ບໍ່ມີຫຍັງເລີຍເນາະ ຕາມທີ່ເຫັນຈາກຄລິບ. ຄົນຈົນໄດ້ແຍ່ໄປ ລົດຈັກໄດ້ແຍ່ເຂົ້າໄປທາງຂວາມື ລົດໃຫຍ່ໄດ້ແຍ່ໄປທາງຊ້າຍມື. ສ່ວນລົດເພິ່ນຫັ້ນຈອດຢູ່ກາງທາງ ຄັກປານຫຍັງ ເລີດບໍ່ລະ? ເບິ່ງເພິ່ນຈອດລົດວ່າຊັ້ນ ຈອດລົດແລ້ວໄປຊື້ເຄື່ອງສະບາຍ ຈອດລົດແລ້ວໄປຮັບລູກສະບາຍເນາະ ບໍ່ໄດ້ຄຳນຶງເບິ່ງໂລກພາຍນອກເລີຍວ່າມັນຊິກະທົບກະເທືອນໃຜແດ່ ອັນໃດຈັ່ງໃດ. ເຂົາເອີ້ນວ່າເປັນການເຫັນແກ່ໂຕ ອີງໃສ່ແຕ່ວ່າຕົວເອງສະດວກ ອີງໃສ່ແຕ່ວ່າຕົວເອງສະບາຍ ແລ້ວກໍຢ່າ ບໍ່ແຄໂລກ ບໍ່ແຄຜູ້ອື່ນ ມັນບໍ່ໄດ້ເນາະ. ເຈົ້າບໍ່ໄດ້ຢູ່ຜູ້ດຽວບົນໂລກນີ້ ມັນມີຫຼາຍໆຄົນ. ສະນັ້ນວ່າເຈົ້າກໍຄວນຄຳນຶງເຖິງຜູ້ອື່ນແດ່ ບໍ່ແມ່ນຊິເອົາແຕ່ນິໄສມັກງ່າຍຂອງເຈົ້າມາເຮັດແບບຊີ້ ມັນກະທົບແບບໂດຍລວມເລີຍ ຫຼາຍໆຄົນພ້ອມ. ຢາກເຮັດນິໄສມັກງ່າຍບໍ່ໄດ້ຍາກ ເຮັດຢູ່ເຮືອນເຈົ້າ ບ່ອນຄົນບໍ່ເຫັນ ບ່ອນບໍ່ມີຜູ້ອື່ນ ສະບາຍ. ແຕ່ເຈົ້າຊິມາເຮັດຢູ່ແບບຊີ້ ຢູ່ໃນກັບສັງຄົມຫຼາຍໆຄົນ ບ່ອນຄົນທີ່ຢູ່ນຳກັນຫຼາຍໆຄົນແບບຊີ້ບໍ່ໄດ້. ບາງເທື່ອຫັ້ນນະ ຂ້ອຍເຫັນແບບຊີ້ເຈົ້າ ບາງເທື່ອຂ້ອຍເຫັນຄົນແບບຈອດລົດໄປຊື້ເຄື່ອງ ເຄີຍເຫັນບໍ່? ຈອດຊື້ເຄື່ອງ ເຮັດຈັ່ງໃດລະວ່າຈອດລົດອອກມາເອົາແທ້ວ່າ. ເດືອນ 6 ປີ 2023 ຮູບຕົວນັ້ນຂ້ອຍຖ່າຍໄວ້ ຂ້ອຍຄັນແຂ້ວແຮງ. ທຳມະດາມັນເປັນທາງສອງເລນເນາະ ທາງຄອນກຣີດທາງສອງເລນ ຕອນສວນກັນໄປກໍສອງເລນ ຕອນສວນມາກໍສອງເລນ. ເລນໜຶ່ງເພິ່ນຈອດລົດຮຽບຮ້ອຍລະ ຫົວເພິ່ນກໍເຂົ້າມາເລນລະເດ້ເນາະ ເພິ່ນຈອດຊື້ເຄື່ອງ. ລົດກະບະທ້າຍລົດພັດເບີເຮັດເປິງເຊິງອອກໄປເລນນອກເຕີມອີກ ກາຍເລນ ເລນລົດ ເລນຂັບຂີ່ນີ້ລະ ຊ່ອງຈະລາຈອນນີ້ນະ. ພວກເຈົ້າຄິດວ່າມັນເລນໃຫຍ່ສ່ຳໃດ ເວລາເຮົາຂີ່ແອບໆເນາະ ມັນຍັງເຫຼືອບັກຫຼາຍໆພຸ້ນໃດ໋. ແຕ່ວ່າເພິ່ນຈອດລົດ ເພິ່ນຊື້ເຄື່ອງຫັ້ນນະ ໂອ້ຍ ຟ້າເອີຍ ຫົວເພິ່ນກໍເຂົ້າເລນດີຢູ່ ແຕ່ວ່າກົ້ນລົດຫັ້ນນະເນາະ ຄວາມມັກງ່າຍຫັ້ນນະ ພັດສວດອອກໄປກາຍເລນ ອັນໃນໂຕເພິ່ນຢູ່ຫັ້ນຕື່ມອີກ ຈົນວ່າໄປຮອດເລນໂຕທາງກາງເລີຍພວກເຈົ້າ. ເບິ່ງຕາມຮູບໂລດ ຕາມນັ້ນລະ. ໂພດວ່າມັກງ່າຍ ຄົນເຮົານີ້ນະ ວ່າແທ້ມັນຕັ້ງມັກງ່າຍອີ່ຫຼີເດ້. ຂ້ອຍກໍເລີຍວ່າຕັດສິນໃຈຖ່າຍຮູບ ຂ້ອຍວ່າມື້ໃດມື້ໜຶ່ງຂ້ອຍຕ້ອງອອກມາເວົ້າ. ແມ່ນອີ່ຫຼີ ຕັ້ງແຕ່ປີ 2023 ພຸ້ນ ຮອດປັດຈຸບັນນີ້ ຂ້ອຍຄົ້ນອອກມາ ຂ້ອຍໄປເຫັນຄລິບຢູ່ປະຕູໄຊ ຂ້ອຍກໍຢາກເອົາມາເວົ້າສູ່ກັນຟັງ. ຊິຖືກໃຜກໍແລ້ວແຕ່ເດີ ອັນນີ້ມັນຄືຄວາມຈິງ. ຖ້າວ່າເຈົ້າປະຕິບັດໄປຕາມກົດລະບຽບ ບ້ານເມືອງມັນກໍຊິເປັນລະບຽບຫຼາຍຂຶ້ນກວ່ານີ້. ການສັນຈອນມັນກໍຊິເປັນລະບົບລະບຽບຫຼາຍກວ່ານີ້ ອຸບັດຕິເຫດມັນກໍຊິໜ້ອຍລົງ. ຂ້ອຍໄປໃສ່ນ້ຳມັນຢູ່ປ້ຳອາເມຊອນ ຍົກຕົວຢ່າງຕົວນີ້ ຫຼາຍໆຄົນ ມັນມີປ້າຍບອກຄັກແດ່ in in ເນາະ ຟັງ in ແປວ່າທາງເຂົ້າ ເປັນຊ່ອງທີ່ເພິ່ນໃຫ້ເອົາລົດຂີ່ເຂົ້າໄປ out ຫຼືວ່າທາງອອກເນາະ ອັນນັ້ນເປັນຊ່ອງທີ່ພວກເຈົ້າຢູ່ໃນປ້ຳນ້ຳມັນແລ້ວພວກເຈົ້າຂີ່ອອກ. ທາງເຂົ້າທາງອອກມັນລະບຸລຽບຮ້ອຍແລ້ວ ມີຕາເຊີນເບິ່ງແດ່ ຖືກໃຜກະຢ່າເນາະ ຢ່າສູ່ເຮັດດ້ວຍຄວາມແຄ່ມັກງ່າຍແຄ່ນັ້ນ. ຂ້ອຍກະຂີ່ເຂົ້າໄປ ມັນກະຖືກໄປຕາມຊ່ອງຈະລາຈອນເນາະ ຂ້ອຍຂີ່ເຂົ້າໄປທາງຊ່ອງທາງ in ບາງຄົນສວນທາງອອກມາວ່າຊັ້ນ ຈັກລົດໃຫຍ່ຈັກລົດຈັກ ຂ້ອຍວ່າມັນບໍ່ຄວນນະ ແບບຊັ້ນຫັ້ນນະ. ຫຼືການທີ່ເຮົາມີເງິນ ການທີ່ເຮົາມີລົດໃຫຍ່ຂີ່ ມັນກະບໍ່ໄດ້ເປັນເຄື່ອງໝາຍ ຫຼືວ່າຂີດໝາຍກາຣັນຕີວ່າເຈົ້າເປັນຄົນມີວິໄນ ຫຼືວ່າເຈົ້າເປັນຄົນມີມາລະຍາດ. ການທີ່ວ່າຂ້ອຍອອກມາເວົ້າມື້ນີ້ນະ ຂ້ອຍກະຢາກອອກມາເພື່ອເປັນການດຶງສະຕິນັກຂັບລົດເນາະ ໃຫ້ມີສະຕິຂຶ້ນຕື່ມ. ຂ້ອຍກໍບໍ່ໄດ້ວ່າຂ້ອຍເປັນນັກຂັບລົດທີ່ດີດອກເນາະ ແຕ່ວ່າຂ້ອຍກໍບໍ່ເຮັດພຶດຕິກຳແບບຊັ້ນ ເອົາເວົ້າງ່າຍໆຊະ ຊິໄປຈອດລົດແບບຢູ່ແບບຊັ້ນເລີຍ ແບບຊີ້ຫັ້ນນະ ເພື່ອໄປຂວາງທາງຜູ້ອື່ນ ຂ້ອຍກໍບໍ່ເຮັດເນາະ. ຢ່າສູ່ໃຫ້ເຂົາເຈົ້າວ່າບໍ່ໄດ້ຜ່ານການເຂົ້າໄປຮຽນຢູ່ໂຮງຮຽນຂັບຂີ່ເນາະ. ຄັນຄົນທີ່ຜ່ານການເຂົ້າໄປຮຽນຢູ່ໂຮງຮຽນຂັບຂີ່ ເຂົາບໍ່ຂີ່ລົດແບບຊັ້ນ ເຂົາມີມາລະຍາດ ເຂົາມີຄວາມຮູ້ ບ່ອນໃດຄວນຈອດ ບ່ອນໃດຄວນເຂົ້າ ບ່ອນໃດຄວນອອກເນາະ. ຂ້ອຍຄິດວ່າຄລິບນີ້ທີ່ຂ້ອຍເອົາອອກມາເວົ້ານີ້ນະ ກະຊິຖືກຫຼາຍໆຄົນຢູ່ດອກເດີ ແຕ່ວ່າກະບໍ່ເປັນຫຍັງເນາະ. ຢາກຊັງຂ້ອຍບໍ່ ຫຼືວ່າອັນໃດຈັ່ງໃດກະແລ້ວແຕ່. ຂ້ອຍບໍ່ໄດ້ອອກມາໂຈມຕີຜູ້ໃດ ແຕ່ວ່າຂ້ອຍອອກມາສະແດງໃຫ້ເຫັນວ່າປັດຈຸບັນນີ້ບ້ານເຮົາມັນກິນຢູ່ຈັ່ງໃດ ເປັນຈັ່ງໃດເນາະ ມັນເກີດຫຍັງຂຶ້ນ ເອົາມາເວົ້າສູ່ກັນຟັງ. ສະນັ້ນວ່າບໍ່ຢາກເປັນຄືຂ້ອຍເວົ້າ ກະແຄ່ປັບປ່ຽນທັດສະນະຄະຕິເຈົ້າໃໝ່ ປັບປ່ຽນການຂັບລົດເຈົ້າໃໝ່ເນາະ ປັບປ່ຽນການ ເຂົາເອີ້ນວ່າ mindset ເຈົ້າໃໝ່. ແລະຖ້າຜູ້ໃດເຫັນວ່າຂ້ອຍເວົ້າຖືກຕົງປະເດັນເນາະ ກະກະລຸນາກົດໄລ ກົດແຊ ກົດຣີໂພສໃຫ້ແດ່ ເພື່ອທີ່ໃຫ້ຫຼາຍໆຄົນໄດ້ເຂົ້າເຖິງຄລິບນີ້ເນາະ. ຂອບໃຈຫຼາຍໆ. Swept away and stolen.